ຄືອ້າຍເພິ່ນແນະນຳມາແຫຼະ ກໍໃຫ້ກິນຕົ້ມໝາກສະໄລແດ່ ຕົ້ມຂີ້ໝິ່ນແດ່ ກະເຄີຍກິນຢູ່ເນາະ ພີ່ອ້າຍເນາະ. ເຄີຍກິນຢູ່ຕົ້ມຂີ້ໝິ່ນ. ອໍ ເມື່ອຊື້ໃໝ່ແລ້ວແມ່ນຂີ້ໝິ່ນ. ກະເຮົາກະກິນປະປົນກັນໄປແຫຼະ ບັດຍາມເຮົາກິນຮາກໄມ້ເພິ່ນ ເຮົາກະບໍ່ພໍກິນ ຢ້ານພິດ. ໃຜລະ? ຈື່ຢູ່ບໍ່ບາດນີ້? ກ້າບໍ່? ນັ້ນແຫຼະ ນັ້ນແຫຼະ. ຍັງຈື່ຢູ່ຊັ້ນເນາະ. ກ້າແສນ. ນັ້ນແຫຼະ ນັ້ນແຫຼະ ສາມຄົນນີ້ແຫຼະ. ບັດນີ້ສຽງຜູ້ຍິງນີ້ຄືຊິບໍ່ຈັກເນາະ. ບໍ່ຈັກດອກຜູ້ນີ້. ບັດນີ້ ອັນນີ້ໃຜ? ເມຍ ເມຍ ເມຍບໍ່ຕ້າເພິ່ນ. ໂອ້ຍ ໂອ້ຍ ໂດຍ ແນມເຫັນຢູ່ບໍ່? ເຈົ້າເຫັນຢູ່ບໍ່ຫານີ້? ບໍ່ເຫັນ. ບໍ່ເຫັນແດ່ ເຫັນແຕ່ເພິ່ນຄືແນມ. ແຊບບໍ່ຫຳ? ຖືວ່າຫຼາຍຄັນພໍສົມຄວນເນາະພີ່ນ້ອງ ເມືອນຳແລ້ວກໍມີ ພຸ້ນເນາະ ພຸ້ນກໍພໍດີຫ້າຄັນຕອນນີ້ ເມືອນຳແລ້ວກໍມີພີ່ນ້ອງ ສ່ວນຫຼາຍກໍມາແຕ່ບ້ານບ່າວຕ້າພຸ້ນແຫຼະເນາະ ບ້ານໂຄກພີ່ນ້ອງເອີຍ. ເອົາເນາະ ສະບາຍດີເດີ ທາງນີ້ເດີ. ໂດຍ ພາພີ່ອ້າຍມາຫາໝໍພີ່ນ້ອງເນາະ ໝໍຮາກໄມ້ ໝໍເປົ່າ ກະແມ່ນປົວທັງສອງຢ່າງພີ່ນ້ອງເນາະ ຢາຫຼວງກໍກິນ ຢາພື້ນເມືອງກໍກິນເນາະ ຢານຳໂຮງໝໍເພິ່ນເອີ້ນຢາຫຼວງລະວ່າ. ແມ່ນ. ຢາພື້ນເມືອງ. ເປັນຈັ່ງໃດ ກະກິນຢາວັນນະໂລກໄຄແດ່ຢູ່ບໍ່? ວັນນະໂລກວ່າດີຂຶ້ນຢູ່. ເພາະວ່າຈາກທີ່ບ່າວຕ້ານັ່ງມານີ້ກະບໍ່ເຫັນສຽງເພິ່ນໄອປານໃດນ້ອງເນາະ. ໂອ້ ດີຂຶ້ນຢູ່. ຢູ່ໃນ ກິນມາກໍໄດ້ ບອກບອຍນະ. ໃນສາມມື້ ສີ່ມື້ ສີ່ມື້ນີ້ແຫຼະ. ຢູ່ໃນອັນລັອກມັນນະ ທາງໜ້າ ຢູ່ໃນລັອກວ່າຊັ້ນ ທາງໜ້າ ກະຄືເວົ້າແຫຼະ ເຮົາບັດເປັນຫຼາຍໂລກແດ່ ຊິໃຫ້ມັນເຊົາປຶບປັບ ມັນກໍບໍ່ເຊົາ. ຄືອ້າຍເພິ່ນແນະນຳມາແຫຼະ ກໍໃຫ້ກິນຕົ້ມໝາກສະໄລແດ່ ຕົ້ມຂີ້ໝິ່ນແດ່ ກໍເຄີຍກິນຢູ່ເນາະ ພີ່ອ້າຍເນາະ. ເຄີຍກິນຢູ່ຕົ້ມຂີ້ໝິ່ນ. ອໍ ເມື່ອຊື້ໃໝ່ແລ້ວແມ່ນຂີ້ໝິ່ນ. ກະເຮົາກະກິນປະປົນກັນໄປແຫຼະ ບັດຍາມເຮົາກິນຮາກໄມ້ເພິ່ນ ເຮົາກະບໍ່ພໍກິນ ຢ້ານພິດ. ກິນເຂົ້າ ເອົາ ກິນໂລດໄດ໋ເນາະ ຕາມສະບາຍ. ຄືເວົ້າແຫຼະ ຢູ່ໄທເພິ່ນກໍເຄີຍໄປພີ່ນ້ອງເນາະ ບໍ່ແມ່ນວ່າເພິ່ນບໍ່ເຄີຍໄດ໋. ໄປນອນຢູ່ໄທ ຄືນສອງຄືນ ໂຮງໝໍ. ຢູ່ໄທກໍໄປຄືກັນ ເພາະວ່າແຕ່ກີ້ນະເພິ່ນເຮັດງານຢູ່ໄທເດ້ ແລ້ວກໍທ່ຽວໄປຢູ່ໄທ ແລ້ວກໍກັບເພິ່ນກໍວ່າເປັນເບົາຫວານຄືກັນບໍ່? ເບົາຫວານ. ໄປຫ້ອງສຸກເສີນເລີຍ. 600 ປາຍ. ໄປໃສເພິ່ນວ່າເບົາຫວານ? ລາວບັດເປັນເບົາຫວານ ມ້າມແດ່ ແລ້ວກໍປອດແດ່ ບັດນີ້ ໝາກຂະຫຼັງແດ່ ໝາກຂະຫຼັງແດ່ເນາະ. ໜັກທີ່ສຸດຄືຕາ. ຕາບໍ່ເຫັນຮຸ່ງ ເຮົາຢ້ານເກີດຈາກສາເຫດເບົາຫວານນີ້ແຫຼະ ມັນຂຶ້ນຕາ. ສາເຫັນນ້ອງສຸດໃຈເດ້ ນ້ອງສຸດໃຈກໍບໍ່ເຫັນ ຈົນໃສ່ເລນຕາໃໝ່ ໄປລອກໃສ່ເລນໃໝ່ ແຕ່ວ່າເງິນຕ້ອງເຖິງແດ່ໄດ໋ ຈຳເງິນບໍ່ພໍໄປລ້າງຕາລ້າງຫຍັງຊື່ ບໍ່ເຫັນຕື່ມນັ້ນນະ. ຄັນປອດເຊົາ ຄັນໄຄແດ່ກໍໄປ ພໍໄປພຸ້ນໄດ້ກໍໄປຢູ່ ຊິໄປມຸກນະ. ອັນກະອ້າຍເພິ່ນກໍແນະນຳຢູ່ ຊ່ຳໄປມຸກນະ ຈັກວ່າອາດຈະບໍ່ໄດ້ເສຍເງິນຫຼາຍເທື່ອຊີ້ນະ. ແມ່ນຢູ່ວ່າເຮົາຢູ່ລາວນີ້ ເຮົາໄປລະຍິກລະຍ່ອຍ ລະຍິກລະຍ່ອຍ ມັນກໍຫຼາຍເອງມັນເດ້. ແຕ່ວ່າໄປມຸກນີ້ກໍຖ້າວ່າມັນບໍ່ໄດ້ໜັກອີ່ຫຍັງແຮງນີ້ ກໍບໍ່ແມ່ນວ່າຮອດຫູ ຊາພາສາວເມໄປກໍຄືວ່າບໍ່ໄດ້ອັນນີ້ປານໃດເນາະ. ເພິ່ນກໍກວດຕາມພະຍາດຄືກັນເດ້ນະ. ເພິ່ນ ເບິດເທົ່າໃດກໍຕອນນັ້ນ ຮອດບໍ່ພັນ? ບໍ່ຮອດ ເນາະ. ເສຍຄ່າລົດນະພັນ ແຕ່ວ່າຄ່າຢາປະມານ 400-500 ນີ້ແຫຼະ ໄດ້ຢາມາສອງເມັດນະ. ແມ່ວ່າຫວຽດກໍວ່າຖ້າເພິ່ນໄປກວດພະຍອກພະຍາດແຖວມຸກແຖວຫຍັງແຖວນີ້ ກໍວ່າບໍ່ໄດ້ແພງປານໃດເດ້. ໝໍເພິ່ນຊິເອີ້ນເຮົາເຂົ້າໄປຖາມກ່ອນວ່າອາການເບື້ອງຕົ້ນເຮົາເປັນຈັ່ງໃດ ເພິ່ນຊິເຊັກປະຫວັດ ເພິ່ນຊິປະເມີນອາການເຮົາ ແບບຖ້າຍັງຕອບສະໜອງໄດ້ດີ ເພິ່ນກໍຊິວາງຢາຕາມທີ່ ແມ່ນ ອາການເຮົາເລີຍຫັ້ນນະ. ກະບໍ່ແມ່ນວ່າປະໝາດໂຮງໝໍຢູ່ລາວ ຄືຢູ່ລາວເຮົາກໍໄປເດ້. ຢູ່ລາວກໍໄປ ໝໍຮາກໄມ້ກໍໄປ ທັງຜີກໍໄປນະພີ່ນ້ອງເນາະ. ລອງມາເບິດເລີຍເດ້. ບໍ່ແມ່ນວ່າເຮົາອັນບໍ່ເຊື່ອ ບໍ່ແມ່ນວ່າເຮົາປະໝາດທາງໃດທາງໜຶ່ງຊີ້ນະ. ກໍລອງໃຫ້ມັນເບິດຊຸແນວແຫຼະ ເພາະວ່າຄືເວົ້າບ່ອນເບິດກະໂລກ ຍັງຢາກໄປແຕ່ໂຮງໝໍຫຼວງ ອັນວ່າຢູ່ມຸກພຸ້ນແຫຼະ ປ້າຕາແນະນຳ. ລອງເບິ່ງ. ໃຫ້ຫັນແຮງກວ່ານີ້ກ່ອນ ໄປຫຼວງ. ໂລກນີ້ນັ້ນ ໂລກນີ້ນະ ມັນເປັນໂລກທີ່ວ່າແບບມັນເຮື້ອລັງແລ້ວຊີ້ນະ ມັນກະຊິຄ່ອຍແບບຊີ້ແຫຼະນະ ຊິດີອີ່ຫຼີກະບໍ່ດີ ຊິເຊົາອີ່ຫຼີກະບໍ່ເຊົາ ວ່າເພິ່ນເອີ້ນໂລກເຮື້ອລັງເນາະ ມັນເຮື້ອລັງແລ້ວ ໄປສັງມັນກະໂຮມແຫຼະ. ແມ່ນ ແລະເຮົາກໍລອງໄປຫຼາຍທາງແຫຼະ ລອງເບິ່ງ. ສາມີເຄີຍເຫັນຢູ່ບໍ່ແມ່ຕູ້ບຸນ? ໄປ ຢາກເຫັນລາວຊິພາໄປເບິ່ງ. ນີ້ແຫຼະເຮືອນລາວເນາະ ເຂດແລກ ເຮົາຍັງບໍ່ໄດ້ເຄີຍມາຈັກເທື່ອ ເຮົາກໍມາ ເຂດແລກ ເຂດຕະບິດຕະບໍທີ່ບ່າວຕ້າຍ່າງກ້າວເຂົ້າມາເປັນສະພານບຸນພີ່ນ້ອງເນາະ ທີ່ຖ່າຍຄົນທຸກຍາກ ກໍຄືເຂດຂອງແມ່ຕູ້ບຸນ. ຖ້າວ່າຄລິບແລກອີ່ຫຼີນະ ພຸ້ນລະ ຄລິບຖ່າຍຮົ້ວຖ່າຍສວນຢູ່ເຮືອນນ້ອງແວວຕາພຸ້ນ ເຮັດແປງດອກແປງໄດ ໃສ່ມອງປູມອງປາພຸ້ນແຫຼະ. ແຕ່ວ່າອັນນີ້ຄືກ້າວແລກ ຄລິບແລກທີ່ຍ່າງເຂົ້າມາຖ່າຍຜູ້ທີ່ຕົກທຸກໄດ້ຍາກລຳບາກພີ່ນ້ອງເນາະ. ໄປ ດຽວຈະພາໄປເບິ່ງຊະເນາະ. ໄປ ມາເນາະ. ກະວ່າດີແລ້ວ ບໍ່ໄດ້ມີແລ້ວ ຊ່ຳນີ້ກະ ຊື້ອີຫຍັງຈະກິນນີ້ນະ? ດຽວຊື້ນ້ຳນີ້ນະ ຮ້ານຄ້າກໍໃກ້ໆນີ້ນະ ກະຍ່າງໄປຊື້ກ່ອນກໍໄດ້ ໄປ ຈະຊື້ນົມຊື້ຫຍັງຕ້ອນລາວກໍໄດ້ເນາະ. ໂດນແລ້ວໄດ໋. ກິນເຂົ້າບໍ່ແຊບກໍກິນນົມແລ້ວກໍສະບາຍ. ເອົ້າ ພີ່ນ້ອງເອີຍເນາະ ຄືວ່າແຫຼະ ຈັ່ງໃດກະຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ ບໍ່ວ່າ FC ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳພີ່ນ້ອງເອີຍ. ດຽວຊິໄປຮ້ານຄ້າກ່ອນ. ເຮືອນເພິ່ນຢູ່ທາງນັ້ນ. ນີ້ເຮືອນລາວ. ກິນເຂົ້າບໍ່? ເອົາ ເສຍ. ເຮີ້ຍ ໝາກໂລ່ງໂຕ່ງເຕງນຳອັນນີ້ເນາະ. ໂອ້ ແມ່ນຫຍັງຄືເຂົ້າປາດບໍ່? ຢາກເດ້ເບິ່ງ ຫິວເຂົ້າເລີຍເນາະ. ຊື້ນີ້ ຈັບໄກ່ມາແຕ່ຕະຫຼາດນັດ. ສັນຍັງແນວກິນແລ້ວກະຢ່າ. ເພິ່ນມາກິນເຝີບໍ່ທາງນີ້? ຕ້ອງເຂົ້າເມົາ. ກິນຫຍັງທາງນີ້? ເຂົ້າປຽກ. ໂອ້ຍ ກິນເຂົ້າປຽກ. ມານຳດຽວເນາະ. ເຂົ້າ ແມ່ນ. ເອົ້າ ກໍໃກ້ນາດຽວກັນເລີຍ. ໃກ້ນາເດ້. ກະທາງເຂົ້ານາເຮົາເດ້ ເຮືອນເພິ່ນກໍໄດ້. ເພິ່ນບໍ່ຄ່ອຍຮູ້ປານໃດເພິ່ນນັ້ນ. ອັນນັ້ນນະຕິ ເຫັນຄົນມາແລ່ນໃສ່ໄດ້ຫຍັງ. ບໍ່ຂີ້ຄຸຍປານໃດດອກ. ລູກຄຶ່ງບ້ານໂຄກ ກໍບ້ານພີນ. ນ້ອຍນະຕິ ເຫັນຄົນມາແລ່ນ ໄປຈ້າ ດຽວເຮົາໄປເຮືອນຕູ້ເພິ່ນກ່ອນ. ຫິວເຂົ້າແລ້ວເນາະ. ມາທາງນີ້ກໍໄດ້ເຮົາ. ແຕ່ກ່ອນກໍມາດຸຢູ່ພີ່ນ້ອງເນາະ ແຕ່ກ່ອນ. ລາວບໍ່ໄດ້ເຫັນຮຸ່ງໃດ ລາວບໍ່ໄດ້ເຫັນຮຸ່ງໃດ ແຕ່ລາວໃຊ້ຄວາມຈຳຊື່ໆ ຂຶ້ນລົງເນາະ ກະລຸມຕະລາງ. ແມ່ຕູ້ບຸນ ພີ່ນ້ອງເນາະ ເວົ້າງ່າຍໆ ແມ່ຕູ້ບຸນກໍໄດ້ ເອົ້າ ບຸນ ແຕ່ວ່າເອີ້ນງ່າຍໆກໍໄດ້ ແມ່ຕູ້ບຸນ. ຮັລໂຫຼ. ເອີຍ ນາງສະຫງົບຢູ່. ໂອ້ຍ ແມ່ນຢູ່ບໍ່? ຄຳມາແຕ່ໃສລອຍ ແມ່ນຢູ່ບໍ່ນະ? ໃຜລະ? ຈັກໃຜແລ້ວ. ຈື່ສຽງຢູ່ບໍ່ຊັ້ນ? ເຂົ້າໄປນຳແດ່ເດີນີ້. ເອົາມາລູກ ບໍ່ຮັກຄັບບໍ່ນີ້? ບໍ່ ບໍ່ ບໍ່. ສະບາຍດີຕູ້. ສະບາຍດີ. ອັນນັ້ນເຈົ້າ ຢູ່ໃສລະ? ອັນນີ້ນາງນິກໄດ້ດອກ. ເຮົາກໍມາພຸ້ນແຫຼະ ແຕ່ບ້ານໂຄກພຸ້ນແຫຼະ. ບ້ານໂຄກໃຫຍ່ ບ້ານບໍ່ຈິດ. ນັ້ນແຫຼະ. ຈື່ສຽງຢູ່ບໍ່ ໃຜວະນີ້? ໃຜລະ? ຈື່ຢູ່ບໍ່ບາດນີ້? ກ້າບໍ່? ນັ້ນແຫຼະ ນັ້ນແຫຼະ. ຍັງຈື່ຢູ່ຊັ້ນເນາະ. ກ້າແສນ. ນັ້ນແຫຼະ ນັ້ນແຫຼະ ສາມຄົນນີ້ແຫຼະ. ບັດນີ້ສຽງຜູ້ຍິງນີ້ຄືຊິບໍ່ຈັກນຳ. ເອີ ບໍ່ຈັກດອກເຮີ້ຍ. ບັດນີ້ ອັນນີ້ໃຜ? ເມຍ ເມຍ. ເມຍບໍ່ຕາເພິ່ນ. ໂອ້ຍ ໂອ້ຍ ກ້ອນເງິນກ້ອນຄຳ. ໂດຍ. ແນມເຫັນຢູ່ບໍ່? ເຈົ້າເຫັນຢູ່ບໍ່ຫານີ້? ບໍ່ເຫັນ. ບໍ່ເຫັນແລ້ວ. ເຫັນແຕ່ເພິ່ນຄືແນມອັນນັ້ນ. ອັນວ່າຊິກໍມາຊຸດນັ້ນ. ໂດຍ ອັນເພິ່ນວ່າບໍ່ທັນໄດ້ເອົາກັນ ບໍ່ໄດ້ຖາມເຂົາ ຕູ້ຮອດແມ່. ເອີ ບໍ່ໄດ້ເດີ ບໍ່ຈິດນີ້ເດີ. ໂດຍ. ນັ່ງເຮງກັນນີ້ໄດ້ລູກໃພ້ກັບຍ່າ. ໂອ້ຍ ກ້ອນເງິນ. ເດີ ເຮົາໄອ້ຊື້ໄອ້ນົມເລັກຕາຊອນມາຝາກເຈົ້າ ກິນເຂົ້າແຊບຢູ່ບໍ່? ໂອ້ຍ ມື້ລະຄຳສອງຄຳນີ້ຫຼາຍ ເພິ່ນເພິ່ນຄຳຢູ່ດີແຮງ ມັນແຮງເດີ. ເພາະວ່າ ເປັນພໍ່ດຽວແມ່ດຽວເດີລູກເດີ. ໂດຍ. ສາທຸເນາະ ເພາະວ່າລາວບໍ່ເຫັນຕັ້ງແຕ່ບ່າວຕ້າມາພຸ້ນ ບໍ່ແມ່ນວ່າຊິຫາບໍ່ເຫັນນີ້ໄດ໋. ບໍ່ເບິ່ງ ເພິ່ນບໍ່ເຫັນ ແຕ່ເບິ່ງຄືແນມເຫັນເຮົາເນາະ. ໃຊ້ຄວາມຈຳເດ້. ໃຊ້ຄວາມຈຳ. ຕາມສຽງແນວຕາມທາງນັ້ນ. ຈື່ສຽງປ້າຕ້າບໍ່? ເຂົ້າໃນເຮືອນໃນຊານກໍໃຊ້ຄວາມຈຳເດ້ວ່າ ເອີ ໂອ້ຍ ໄປຊີ້ ຂຶ້ນຊີ້ ລົງຊີ້ ຊີ້ນະ. ໃຊ້ຊະນ້ອງເດ້ຊະ. ຈັກໄປທາງໃດ. ເອີ ບໍ່ໄດ້ໄປຂາຍເຄື່ອງບໍ່? ບໍ່ ບໍ່ໄດ້ໄປທາງໃດ ເພາະພໍ່ແມ່ກໍຢູ່ກຸງເທບພຸ້ນ. ກັບແມ່ກັບ ໂອ້ຍ ບໍ່ເວົ້າລູກເອີຍ. ຢູ່ໃຜອີຫຍັງນະ. ບໍ່ໄດ້ຫຼາຍກະ ລໍໆ. ຢ່າແລ້ວ ເຮັດໄດ້ຊະ ຄອບໃຜຄົວມັນແຫຼະ. ແລ້ວແມ່ຕູ້ຢູ່ກັບໃຜຊະ? ຢູ່ກັບຫຼານຜູ້ນ້ອຍນີ້ເນາະ. ເອີ ໂດຍ ກິນແລ້ວບໍ່ເຂົ້ານະ? ກິນຕັ້ງແຕ່ເຊົ້າ. ຕອນທ່ຽງໄດ້ຊະ. ປາໂທ້. ມັນບໍ່ໄດ້ຫຼາຍຈັກດີເລີຍ. ເອີ ບໍ່ເປືອງເດ້ຊະເນາະ ກິນແຕ່ໝາກເນາະ. ໝາກນະບໍ່ເວົ້າ. ໝາກກະພູນະ. ໂອ້ຍ ບໍ່ຄ່ອຍຢາກເຂົ້າປານໃດ. ທັງແມ່ເດີເດີ. ໂດຍ ສາທຸເນາະ. ສາທຸ. ເວົ້າຫຼາຍຢາກໄຫ້ໄດ້ແມ່ຕູ້ເພິ່ນນີ້ ພາໄຫ້ຕະຫຼອດໄດ້ແຕ່ກີ້. ໄຫ້ນີ້ແຫຼະ ບໍ່ຈິດສະ. ຄ່ອຍເນາະ. ຄ່ອຍເລີຍທຸກຍາກ. ລູກເຕົ້າບໍ່ຢູ່ນຳເນາະ. ຢ່າແລ້ວ ເຮັດໄດ້. ຈັກຕາຍຈັກຫຍັງ 20 ກວ່າປີແລ້ວ. ຍັງບໍ່ເຫັນຈັກຄົນເລີຍບໍ່ ອັນວ່າປະກາດຫານະ? ບໍ່ເຫັນ. ເອີ ເນາະ. ໂອ້ຍ. ເຮົາກໍເວົ້າຢູ່ໃນຄລິບນັ້ນນະ ບໍ່ມີຜູ້ຕິດຕໍ່ມາ ກໍຈັກຊິຈັກວ່າຈັ່ງໃດ. ຜູ້ກົກນັ້ນດອນ ຕື້ ຕັນ ລອຍ ລູກສາມຄົນ. ເອີ ດອນ ຕື້ ຕັນເນາະ ແຕ່ວ່າ ໂອ້ຍ ຈ້ອຍແບບ ບໍ່ມີໃຜຕິດຕໍ່ມາເລີຍ. ໄປໄທຕັ້ງແຕ່ນ້ອຍພຸ້ນລາວວ່າ. ໂອ້ຍ ຕັ້ງແຕ່ນ້ອຍໆ ພໍ່ຕາຍເຂົາກໍບໍ່ຈັກ. ເອີ ສະຫຼຸບຈັກໄປໄທໄປລາວແລ້ວນີ້ ຄົງບໍ່ຈັກເນາະ ແນວມັນບໍ່ໄດ້ຂ່າວ ບໍ່ໄດ້ຂ່າວເດ້. ເອີ ເວົ້າຢູ່ນອນກາງຄືນກໍຝັນດີໆແດ່ກວ່າ ນອນກາງຄືນກໍເນາະ ລູກຫຼານຖາມມີແຕ່ບໍ່ຈັກເລກເບີກໍໄດ້. ໂອ້ຍ ຟັງແມ່ຈະເວົ້າ ເອີຍ ນອນຄືນມານີ້ເທື່ອກໍແຈ້ງຈ່ອງປ່ອງ. ບໍ່ ສະໝໍ້ແຈັດເນາະ. ໂດຍ. ເອີ ເພິ່ນວ່າບໍ່ໃຫ້ບອກເລກເດ້. ຟັງແມ່ຈະເວົ້າໃຫ້ຟັງ ຄັນໄດ້ວ່າທຸກຍາກ ຢ້ານຝົນຢ້ານລົມ ແລ້ວກໍນອນຢູ່ນ້ອງສາວ ວິດຝົນວິດລົມ ເອີ ເປັນແຕ່ລົມຢູ່ດອກ. ເອີ ເປັນແຕ່ລົມຢູ່. ຮ້ອຍ ປີນັ້ນກໍໄດ້ມາລົ້ມ ເຂົາກໍດຶງ 3 ປີນີ້ ຈົນມັນຊິລົ້ມລົງຮອດຂຸມຂີ້ດິນ ເຂົາດຶງ. ກະບ່າວຕ້າເຫັນຢູ່ພີ່ນ້ອງເນາະ ເລື່ອງເຮືອນເລື່ອງຊານນັ້ນນີ້ກະແມ່ນຄວາມຈິງຢູ່ພີ່ນ້ອງເນາະ ເລື່ອງ ເບິດບ້ານນ້ອຍນີ້ທຸກທີ່ແມ່ຜູ້ດຽວ. ກະເຂົ້າມາແລກໆ ກະຄືເວົ້າແຫຼະເນາະ ກະຖາມຢູ່ຊາວບ້ານເຮືອນໃກ້ຄຽງນຳນີ້ແຫຼະພີ່ນ້ອງເນາະ ເພິ່ນກະວ່າ ເອີ ກະຄືເຫັນແຫຼະ ຄົນເຖົ້າຢູ່ກັບລູກກັບຫຼານ ແຕ່ກີ້ນ້ອງເພິ່ນມັນຍັງນ້ອຍເດ້ເນາະ. ເອີ ຫຼານຜູ້ນ້ອຍນະຍັງນ້ອຍເດ້. ອັນນີ້ໃຫຍ່ເປັນສາວແລ້ວ ບັດນີ້ 14 15 ແລ້ວຈັກ. 13 ປີ. 13 ບໍ່? 13 ປີເຕັມ. ຜູ້ເອື້ອຍນັ້ນກໍໂຫ້ຍໂຫໄດ້ຕາຍຕົກນ້ຳ. ເອີ ແມ່ເຂົາເຫັນຮຸ່ງລົງໃສ່ບ້ານເດືອນ 10 ເດືອນ 10 ໃນຫ້ອງເຂົ້າສາກ. ເອີ ຂຶ້ນມາແລ້ວໂມ ໂມເມເຮີ້ຍ ໂມ ມຶງຊິໄປໃສ? ເຮົາຊິໄປຫຼິ້ນນຳເອື້ອຍບີວ່າຊີ້. ເອີ ໄປຫານ້ຳເດີລູກເດີ. ເອີ ບັດຄາວດຽວໜຶ່ງ ບໍ່ພໍຄາວເຂົ້າມາເອີ້ນແລ້ວ ອີ່ແມ່ຕົກນ້ຳແລ້ວ. ຜູ້ລອງ ບໍ່ຖືຈິບ ເຂົາຈັກຊິໄປຄ້າງຢູ່ໃສລູກ. ເອີ ບໍ່ເຫັນເລີຍບໍ່? ເອົາຫຸ້ນໄດ້ຄາບກັນຍ້ອນຖືຈິບເຂົາ. ໂອ້ ຖືກອັນ ເອີ ຖືກແນວປາ. ເອີ ເຂົາຢູ່ຈິບ. ເອີ ຢູ່ຈິບ ຖືກຈິບເຂົາ. ຫຼືວ່າບ້ານເຮົາເອີ້ນໂຕ່ງ ເອີ້ນອັນ ເອີ ຢ້ານຕ້ອນ ຢ້ານໂຕ່ງເຮົານີ້ແຫຼະ. ເອີ ຈິບ ເຮົາກໍຈິບ. ບ້ານເອີ້ນຈິບ. ໂຫ ແຮງໂຫເຮີ້ຍ ປີລະລູກ. ລູກໃຜກໍອີ່ຫ້າງລະໄປຄົນລະທາງລະ. ລູກອັນຜູ້ໄປກັບພໍ່ມັນລະກໍຈັກຕາຍຈັກຫຍັງ ສາມຄົນບໍ່ເຫັນຕົ້ນເຫັນຫາງ. ແລ້ວແຫຼະ ມັນໄປດົນແລ້ວ 20 ກວ່າປີ. ໄປດົນແລ້ວ. ຜູ້ລອຍໃຫ້ຂ້າມໄປຕາມຫຼັງ. ແມ່ນໆ ກະຄົນໃນບ້ານກໍມີຄືກັນ. ຄົນໃນບ້ານກໍຈົນເຮັດບຸນຫາ ເວົ້າຢ່າງໃດກະປ້າຂອງບ່າວຕ້ານີ້ແຫຼະ ປ້າວີເນາະ ນັ້ນກໍໄດ້. ກະທາງແມ່ຍ່າກະເຄີຍໃຫ້ບ່າວຕ້າລົງຄລິບຢູ່ ພີ່ນ້ອງເນາະ ແຕ່ວ່າກະໄຮ້ວີ່ແວວ. ນັ້ນກະໄປແຕ່ເປັນສາວແຕ່ນ້ອຍພຸ້ນແຫຼະ ແລ້ວກະໄປຈັ່ງໃດ ຈັກໄດ້ດິບ ຈັກໄດ້ດີ ຈັກຕາຍ ຈັກຫຍັງ ຂໍອະນຸຍາດນຳພີ່ນ້ອງເນາະ. ໂດຍ ກະບໍ່ຈັກຫັ້ນແລ້ວຄູ່ມື້ນີ້ ບໍ່ເຫັນເລີຍ ບໍ່ເຫັນເລີຍ. ເປັນແນວນີ້ແຫຼະແມ່ ເວົ້າ ໂອ້ຍ ບໍ່ນອນຄິດ ບໍ່ນອນອ່ານ ນອນກາງຄືນ ຄັນຈັ່ງ ເພິ່ນຍັງຫາກຄືຄົນນຳບ້ານນະ ຍັງກັບມາໄດ້ແມ່ຕູ້. ຈົນເຮັດບຸນໄດ້ ຈົນເຮັດບຸນໃຫ້ໄດ້. ຂໍອະນຸຍາດນຳ ຈົນເຮັດບຸນໃຫ້. ຍ້ອນວ່າເຮົາບໍ່ເຫັນລູກເຫັນເຕົ້າ ມັນແຫຼະຄິດຢາກເຮັດນີ້ແຫຼະ. ໂອ້ຍ ຊ່ຳວ່າຍັງເປັນຄົນກະຖືວ່າໄດ້ບຸນນຳ. ຖ້າວ່າຍັງເປັນຄົນກະຂໍໃຫ້ໄດ້ບຸນເພີ່ມເນາະ. ແຕ່ວ່າເສຍແລ້ວກະເອົາ ຂໍໃຫ້ໄດ້ບຸນກຸສົນນັ້ນຊີ້ນະ ຈົນເຮັດບຸນໃຫ້ແມ່ຍ່ານະ. ໂອ້ຍ ແມ່ຊິເອົາຫຍັງເຮັດເດ້ ລູກເອີຍ ນອນຄິດ. ຄືເຈົ້ານີ້ຢ່າແລະ ເຮັດໄດ້ຊັ້ນເນາະ. ຫາມື້ກິນມື້ຊີ້ແຫຼະ ກະອາໄສຜູ້ອັນຫຼານແຫຼະ ຫາເຂົ້າຫານ້ຳເນາະ. 90 ແລ້ວໄດ໋ແມ່ນີ້. ໂດຍ ຢູ່ເປັນຮ້ອຍໆປີ. ແຕ່ກີ້ນັ້ນໄປທາງນັ້ນນະ ພໍໄດ້ໄປເວົ້າຫຍອກແມ່ຕູ້ເນີດເນາະ ແມ່ຕູ້ເນີດ ແມ່ຕູ້ 100 ປີ. 102 ເນາະ. 102. ເຮົາກະບໍ່ຮູ້ຊ້ຳວ່າເພິ່ນເສຍ ກໍເລີຍບໍ່ໄດ້ໄປ. ແມ່ນ ບໍ່ຈັກໄດ໋ ບ່າວຕ້າກໍບໍ່ຈັກ ບໍ່ຈັກ ບໍ່ຈັກຄືກັນ. ບໍ່ແມ່ນວ່າຂີ້ໂອງຂີ້ຄຸຍ ບໍ່ຈັກພີ່ນ້ອງເນາະ. ແມ່ນ ເພາະວ່າຖ້າໄປທາງນັ້ນຊິແວະຫາເພິ່ນ. ແມ່ນ ອັນນີ້ກໍບໍ່ຮູ້ ຈົນມື້ເພິ່ນວ່າເສຍໄດ້ເປັນເດືອນແລ້ວບໍ່ ຈຶ່ງຮູ້ນະ. ແມ່ນ ຄືແມ່ຕູ້ລາວເນາະ ບ່າວຕ້າມາແຕ່ກີ້ກະຄືເວົ້າແຫຼະພີ່ນ້ອງເອີຍ ກະທ່ຽວມານີ້ກະພໍໄດ້ເຂົ້າໄດ້ນ້ຳ ໄດ້ເລັກໄດ້ນ້ອຍ ມາມ່າປາກະປ໋ອງລະມາໃຫ້ ແຕ່ວ່າເລື່ອງ ສາທຸ ແຕ່ວ່າ ມາໄດ້ບໍ່ໄດ້ລືມ ແຕ່ວ່າເລື່ອງເຮືອນເລື່ອງຊານນີ້ກະບໍ່ມີຜູ້ຊົດຜູ້ຊ່ວຍຊີ້ນະ. ໂດຍ ແຕ່ວ່າເລື່ອງແນວຢູ່ແນວກິນນະ ພໍໄດ້ໄດ້ກິນເນາະຕູ້ເນາະ. ໂດຍ ພໍໄດ້ ແຕ່ວ່າເລື່ອງເຮືອນເລື່ອງຊານກໍຄືວ່າຕາເວົ້າແຫຼະ ພີ່ນ້ອງເອີຍ ກໍເປັນຕາຢ້ານຢູ່. ຍາມຝົນຍາມລົມເນາະ. ອັນ ບໍ່ຢ້ານແລ້ວ ມັນຊິນີ້ ເຂົາກໍພັງຄານີ້ລູກ. ຄືແຕ່ບ່າວຕ້າມາແຕ່ກີ້ນະ ຄວາມຄິດບ່າວຕ້ານະ ເຄີຍເວົ້າຢູ່ໃນຄລິບສະເໜີໄປວ່າ ເຮັດໃໝ່ ຊະວ່າເພິ່ນຊ່ອຍອີ່ຫຼີນະ ເຮັດໃໝ່ແຕ່ບໍ່ເຮັດໃຫຍ່. ແມ່ນ ເຮັດຈັກສອງຫ້ອງ ແຕ່ໃຫ້ມັນຕ່ຳລົງກວ່ານີ້ ນ້ອຍລົງກວ່ານີ້ຊີ້ນະ ໃຫ້ມັນແໜ້ນ ແໜ້ນໜາ. ຊ່ຳຫ້ອງນ້ຳນີ້ກໍເອົາໃນຊ່ອງມາຢູ່. ອັນນີ້ມັນເຫຼີງເຖີງຢູ່ຊີ້ນະ ຖ້າວ່າເພິ່ນຊິຕົກແຕ່ງໃໝ່ນີ້ໃໝ່ ຣີເວດໃໝ່ບໍ່ ແບບຄຳອັນນີ້ກະ ແຕ່ວ່າມັນກໍເປືອງງົບເນາະ ມັນໃຊ້ງົບຫຼາຍ. ໂອ້ຍ ບ່າວຕ້າຄິດວ່າ ແບບເອົານ້ອຍກະທັດຮັດລົງຊີ້ນະ ແຕ່ວ່າໃຫ້ມັນແໜ້ນໜາ. ໂດຍ ບ່າວຕ້າວ່າອາດຈະຄັກ ແບບຊົງໂມເດີນນ້ອຍໆ ຂອງໄອ້ອັນນະ ບ່າວແສນເປັນສະພານບຸນໃຫ້ ອັນໃຜເກາະ ອັນອ້າຍສວນນະ ບໍ່ ອັນອີກ ໂອ້ ບ່າວສິງນະ ຫຼືວ່າ ໂຕໄອ້ຊົງໂມເດີນ ໂຕເຮືອນກໍ່ຫັ້ນນະ ຢູ່ທາງ ນ້ອງສາຍຝົນນະ ໜ້າຊິແມ່ນເຮືອນນ້ອງສາຍຝົນ ປະຕູໂຈ້ຍບໍ່? ແມ່ນແຫຼະ ປະຕູໂຈ້ຍຫັ້ນ ນັ້ນກໍພໍດີ ມັນສອງຫ້ອງນ້ອຍໆ ແຕ່ວ່າຊິເປັນເຮືອນກໍ່ມັນກໍແໜ້ນໜາ. ທ່ານໄດ້ລູກພໍ່ຄົນບໍ່ລູກ? ໄດ້ແລ້ວໄດ໋ຜູ້ໜຶ່ງນະ ຖວຍແມ່ ຜູ້ຍິງຫຼືຜູ້ຊາຍເອົາ? ຜູ້ຍິງຫຼືຜູ້ຊາຍ? ຖວຍແມ່ ໃຫ້ແມ່ຕູ້ຖວຍເອົາ. ຈັກແລ້ວເຮີ້ຍ ຜູ້ຊາຍບໍ່? ຜູ້ຍິງ ເນາະ. ໂອ້ຍ ດີແລ້ວ ໄດ້ລູກ ປີປາຍແລ້ວໄດ້ແມ່ຕູ້ ຍັງແຕ່ບ່າວຈິດແລ້ວບໍ່ໄດ້ ເພິ່ນບໍ່ໄດ້ເດ້ ເຂົາມາເວົ້າຫຍອກແມ່ຕູ້ວ່າບໍ່ທັນໄດ້ເມຍເນາະ. ບໍ່ທັນໄດ້ເມຍ ຍັງຮຽງກັນນີ້ ຂ້າງກັນ ບໍ່ໄດ້ເດີ ຕົວະຄົນເຖົ້າເນາະ ໃຫ້ໃສ່ກັບຍ່າ ວ່າຜູ້ສາວ ເພິ່ນເວົ້າຫຍອກ ເພິ່ນເວົ້າຫຍອກ ເມຍເພິ່ນນັ້ນແຫຼະ ຢືມເງິນແມ່ ຢ່າເອົາບາບເອົາເວນ ນີ້ແລ້ວລູກໃພ້ເຈົ້າ ໂອ້ຍ ລູກເອີຍວ່າ ມາດີໆ ໂຕແມ່. ຍັງບໍ່ແສນ ຍັງບໍ່ໄດ້ມາທາງນີ້ເນາະ ກໍມີໂອກາດກໍຊິມາຢູ່ ເພາະວ່າແຕ່ກີ້ກໍບ່າວຈິດ ບ່າວຕ້າ ບ່າວແສນ ແມ່ນກໍທ່ຽວມານຳກັນນັ້ນແຫຼະ. ໂດຍ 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 ຊຸມເຮົາກໍດີໃຈກັນມາ ຍັງເຫັນເຈົ້າຢູ່ດີມີແຮງ ນັ່ງຢູ່ເນາະ ດີມາແລ້ວ ໂອ້ຍ ລາວປ່ວຍ ລາວໄຂ້ແລ້ວ ໂອ້ຍ ບໍ່ຄັກປານໃດແລ້ວນັ້ນນະ. ວ່າຈັ່ງໃດເດ້ເນາະ ເຂົ້ານ້ຳໝ່ອງໃນກໍເຂົ້າໄດ້ ເຮົາໄດ້ ເຂົ້າໄດ້ນີ້ເນາະ. ຕົວນັ້ນກໍເຮົາໄດ້ ກໍເຮືອນ ຜີເຮືອນນ້ອງນີ້ແຫຼະພີ່ນ້ອງເນາະ ໃກ້ໆນຳອັນນີ້ ອັນນີ້ນະເຮືອນນ້ອງໃພ້ ຜີເຮືອນນ້ອງເພິ່ນນີ້ແຫຼະ ນັ້ນກໍເຮືອນພໍ່ໝໍພີ່ນ້ອງເນາະ ເຮືອນພໍ່ໝໍ ນີ້ກໍຫຼານລູກ ຫຼານບໍ່? ຫຼານເຈົ້າເນາະ. ເພິ່ນກະ ຊື່ແມ່ຄັນນັ້ນສີ ຊົນ ບຸນ ຜູ້ຂ້ານີ້ບຸນ ຊູຜູ້ເພີນ ສະແດງວ່າຫຼານໃກ້ແລ້ວແຫຼະຊັ້ນເນາະ ເນາະ ກໍພີ່ນ້ອງດຽວກັນນັ້ນແຫຼະ ນຳນີ້ເພິ່ນກໍ ພໍຢູ່ພໍກິນໄດ້ທຸກແຕ່ແມ່ເນາະ ທຸກຢູ່ນີ້ລໍ ບໍ່ທຸກດອກບັດນີ້ ນັ່ງຄ້ຽວໝາກຢູ່ເຮືອນນີ້ແຫຼະ ບໍ່ທຸກດອກບັດນີ້ ລູກຫຼານນີ້ແຫຼະ. ໄປຊື້ເອງບໍ່ພູ ຫຼືວ່າປູກບໍ່ນະ? ປູກບໍ່ພູ? ເຂົາເອົາມາຖານລູກເອີຍ. ເພິ່ນເອົາມາໃຫ້ ພີ່ເອົາມາໃຫ້. ຈຶ່ງໄດ້ແຄ່ໝາກພູ ນະ ຍອມຫຍັງວ່າຍອມ ເຈົ້າເຖົ້າວ່າບໍ່ມີແຂ້ວ ບັດຄ້ຽວອັນເປືອກໄມ້ໄດ້ຫຍັງວ່າຢູ່ ແຂ້ວເຫຼັ້ມດຽວດຳພີ ແນວນັ້ນວ່າ ບາງຄົນບໍ່ມີຮອດແຂ້ວ ເອົາອັນນັ້ນຕຳເອົາແລ້ວກໍອົມ. ບໍ່ຕຳໄດ້ຫຼາຍ. ອັນໜີບໆ ທີ່ມີຊະນະໜີບເພິ່ນໝູນໆ ແລ້ວກໍອົມ. ແລ້ວມັນມື້ ເນາະ ຂະໜາດຄົນເຖົ້າ ແຕ່ເຊົ້າຫາຄ່ຳນັ້ນ ດັ່ງມື້ 13 ຄ່ຳ. ເພິ່ນ ພໍດ້າມ ແກງຄູນທີ່ວ່າອ່ອນບໍ່ເນາະ ແກງຄູນບໍ່ແຂ້ວໄດ້ແຄ່ໄດ້ຊິແຊດ. ໝາກກໍບໍ່ໃສ່ອີກ. ມັນ ໄດ້ຊິແຊດກັບພູ ກັບຢາບໍ່? ໃສ່ແຕ່ຢາ ໃສ່ແຕ່ມັນອ່ອນເນາະ ເຊື່ອຕົວມັນອ່ອນໄດ້. ຈະຄືອັນວ່າໜັງອັນນະ ອັນແມ່ນາກຫັ້ນແຫຼະ ຍິ້ມກະແມ່ນາກ ດຽວເພິ່ນດຳໜັກນີ້ເດ້. ກະ ເປັນແນວດຳແກ້ວຕັ້ງແຕ່ ຄົນຄາວຕະກີ້ເດ້ເນາະ ນິຍົມຄ້ຽວໝາກພີ່ນ້ອງເອີຍ. ຄ້ຽວເພິ່ນໝັ້ນເດ້. ຢ່າບອກໄດ້ເລີ່ມຄ້ຽວຕັ້ງແຕ່ເປັນສາວ. ບໍ່ໄດ້ຄ້ຽວເປັນສາວ. ຢ້ານຜູ້ບ່າວບໍ່ມັກເນາະ. ກໍບໍ່ວ່າຫັ້ນ ບໍ່ຄ້ຽວ ດູດຢາ ດູດຢາໄດ້ອີກເນາະ. ໂອ້ຍ ຄົນຕະກີ້ອີ່ຫຼີໃດ໋. ດູດ ແມ່ ບໍ່ໄດ້ດູດກ້ອນໃຫຍ່ໄດ້ ລອຍດູດເຈ້ ໃສ່ສອງສາມເສັ້ນ ແລ້ວກໍຮີບເອົາທາງໃດທາງນັ້ນ ແລ້ວກໍຖິ້ມແລ້ວບັດນີ້. ແມ່ບ່າວຕ້ານີ້ກໍດູດຄືກັນພີ່ນ້ອງເນາະ ຍາມແບບນີ້ແລ້ວກໍດູດພີ່ນ້ອງ. ຍັງຢູ່ບໍ່ລອຍ? ຍັງ ມື້ນີ້ກໍມາຢູ່ ຍັງໄປເປົ່າຢູ່ ເຈັບຫົວເຂົ່າຫົວຂາ. ໂອ້ຍ ໄປເປົ່າເພິ່ນກະ ແຕ່ລະຄົນມີແຕ່ພະຍາດພະເຍົາ. ເປົ່ານຳຫຼານ ໃຜມາເປົ່າກໍບໍ່ໄດ້ໂລດເດ້ ດີນະຄູ. ກໍຍອມຮັບວ່າພໍ່ໝໍເພິ່ນນີ້ກໍອັນນີ້ຢູ່ ຫຼາຍຄົນສັດທາເພິ່ນຢູ່. ກໍຄືບ່າວຕ້າເວົ້າແຫຼະພີ່ນ້ອງເນາະ ຈັກເວົ້າຜິດບໍ່ຜິດແຫຼະ ເພິ່ນນະດີຢູ່ແລ້ວເພິ່ນນະ ແຕ່ວ່າພະຍາດແຕ່ລະຄົນບໍ່ຄືກັນແມ່ນບໍ່? ຄືກັນກັບເປັນໄຂ້ແຫຼະເນາະ ກິນຢາດີໄຂ້ຄືກັນຢູ່ ມັນກໍບໍ່ເຊົາຄືກັນເບິດທຸກຄົນເນາະ. ແມ່ນ ອັນນີ້ ຖ້າຖືກກັບພະຍາດມັນກໍດີເນາະ ຖ້າບໍ່ຖືກແລ້ວກໍບໍ່ຕິບໍ່ວ່າກັນພີ່ນ້ອງເນາະ. ອັນນີ້ມັນຂຶ້ນຢູ່ກັບຄວາມເຊື່ອຄວາມພໍໃຈພີ່ນ້ອງເອີຍ. ໂອ້ ບໍ່ແມ່ນວ່າ ໂອ້ ງົມງາຍຈັ່ງຊັ້ນຈັ່ງຊີ້ໃດ ເພາະວ່າທາງໂຮງໝໍເຮົາກໍໄປແລ້ວ ທາງຜີກໍໄປແລ້ວເນາະ ທາງໝໍຮາກໄມ້ບັດນີ້ ເຮົາກໍປົວຄວບຄູ່ກັນແມ່ນບໍ່? ຮາກໄມ້ເພິ່ນກໍໃຫ້ກິນຢູ່ບໍ່? ເພິ່ນກໍມີຢູ່ ແກ່ໃສ່ລົດໄຖມາ ບັດມື້ອື່ນເຊົ້າຍ່າງມາເປົ່າອີກ. ແຕ່ຄົນມັນໂຄກໃຫຍ່ນີ້ກໍເພິ່ນຊິທ່ຽວມາກໍເວົ້າວ່າບໍ່ເຫັນໂຮງຈັກດີ້ເລີຍ ມາກິນຮາກໄມ້ເພິ່ນໝໍ້ດຽວ ມື່ນຕາແຈ້ງລ່ອງປ່ອງຫັ້ນຊີ້ແຫຼະ. ສາທຸ. ກະເພິ່ນກໍຊີ້ແຫຼະ ຈັ່ງອັນສັດທາແຫ່ນມາ ແນວນີ້ແຫຼະ ຈັ່ງວ່າມັນຫັດມີຜູ້ທີ່ມັນຖືກ. ແມ່ນ. ມັນຫັດມີຜູ້ທີ່ມັນຖືກ. ແມ່ນ ແມ່ນ ມັນຫັດມີ ເພາະວ່າພະຍາດມັນບໍ່ຄືກັນເດ້. ຊິໃຫ້ມັນເຊົາຄືກັນເບິດບ້ານ ມັນກໍບໍ່ມີຜູ້ຕຸຍແລ້ວເນາະ. ເປັນພໍ່ໄດ້ ພໍ່ກໍໝໍຂະໜາດພໍ່. ອັນນີ້ກໍຊິອ້າຍຜູ້ຂ້ານີ້ ບັດນີ້ເພິ່ນລູກເພິ່ນ ເພິ່ນກະທີແລກ ສືບທອດເນາະ. ຄືໄດ້ຍິນບໍ່ເພິ່ນເວົ້າວ່າເດັກນ້ອຍແຮງແຂ້ວແຫຼມວ່າຊັ້ນ. ແມ່ນໆໆ ຄວາມຮູ້ ຕິບໍ່ວ່າດອກພີ່ນ້ອງເອີຍ ອັນນີ້ຄືວ່າຕ້າວ່າແຫຼະ ບໍ່ໄດ້ລົບຫຼູ່ດູໝິ່ນຈັ່ງໃດດອກເນາະ ມີແຕ່ວ່າພະຍາດ ປ້າກໍບໍ່ເຫັນຈັກເທື່ອ. ພໍ່ເພິ່ນຢູ່ນັ້ນ ເພິ່ນແນມຢູ່ ເພິ່ນຈື່ບໍ່ ຫຼືບໍ່ຈື່ບໍ່ຈັກ ເພິ່ນຢູ່ນຳ ມັນ ມັນວ່າ ມັນເລົ່າ ອີແມ່ ຈັກໃຜມາພາເຂົາເຈົ້າມາກໍ ເບິ່ງນີ້ຄືອ້າຍຕ້າ ຊິເອີ້ນໄປຢ້ານບໍ່ແມ່ນ ມາເວົ້າໄດ໋. ຫຼາຍປີເນາະ ບໍ່ໄດ້ເຫັນ. ເຮົາກໍບໍ່ໝັ້ນໃຈຄືກັນ ເພາະວ່າແຕ່ກີ້ເພິ່ນກໍຍັງນ້ອຍ ບັດນີ້ນັ້ນແຕ່ ຍັງ 13 ປີ ວ່າແມ່ນແຫຼະຫັ້ນນະ. ຊິລິສາວ ແມ່ນ ເປັນສາວແລ້ວ ເປັນສາວແລ້ວບັດນີ້. ແມ່ນວ່າຍັງໂຫຍໂຫຍເຈົ້າເນາະ ພໍ່ກໍ ມີມາຍບໍ່ເຈົ້າເວົ້າ ມີໝ່ອມບໍ່ເຈົ້າເວົ້າວ່າຫຍັງເກາະ ຊື່ເພິ່ນນະ. ເມ ນ້ອງເມ ເມສາ ຄັນ ບັດອັນຜູ້ເພິ່ນຕົກນ້ຳນັ້ນຊື່ຫຍັງນະ? ໂມ ໂມເນາະ ໂມ ໂມເມ ໂມເມ ອັນນີ້ກໍຊື່ເມ ນີ້ກໍນີ້ ນີ້ ແມ່ບໍ່ຮັກອີລອຍໄດ໋. ຊື່ເມຄືກັນນີ້ກໍໄດ້. ເອີຍ ເປັນລູກເປັນເຕົ້າ ສາທຸທີ່ເຈົ້າໃຫ້. ມັນຫາກຊິໄດ້ຮູ້ຈັກກັນອັນນີ້ແຫຼະ ຈັ່ງເວົ້າຢູ່ ມັນບໍ່ຍາກເດ້ຄົນເຮົາເນາະ. ດຽວມັນ ມາບໍ່ໄດ້ ຍັງເຫັນລູກກໍມີແຮງນະ. ໂດຍ ໂດຍ ລູກເອີຍ ຫາກໍມາສອງເທື່ອນີ້ ເຮົາກໍສຸດກ່ອນ ແຕ່ວ່າມາ ແຕ່ວ່າບໍ່ໄດ້ມາແວ່ຫາແມ່ຕູ້ ມານຳ. ໂອ້ຍ ບໍ່ແວ່ກໍຢ່າລູກຫຼ້າ. ເພາະວ່າມື້ນັ້ນແນມເຂົ້າມາບໍ່ເຫັນນັ່ງຕາລາງ ມື້ນີ້ແນມເຂົ້າມາເຫັນແມ່ຕູ້ນັ່ງຢູ່ ແມ່ຕູ້ເພິ່ນຢູ່ເຮືອນຢູ່. ຄັນລົງງົມລົງ ເພິ່ນຍັງຕົກເຮືອນຕົກຊານ. ຮອດແລ້ວ ລະງົມລົງມາ ຂາວລົງມາແລ້ວ. ບໍ່ເຫັນຈັກດີ ລາງເທື່ອກໍງົມໄປ ງົມເລາະຄຸເຂົ່າໄປຢູ່ຕຽງຫຼານ. ກໍມີໄດ໋ ຜູ້ເວົ້າຂໍອະນຸຍາດນຳເພິ່ນຕາບອດ ແຕ່ວ່າໄປໄຮ່ໄປນາໄດ້ ກໍຍ້ອນອາໄສຄວາມຈຳເດ້. ຂ້ວມທາງກໍຍັງໄດ້ນີ້. ຈັກຮອດເງິນໃບຫຍັງອີກບາງຄົນ. ບໍ່ຈັກ ເປັນຈັກໃດ ຄ່ຳມາແລ້ວ ກາງຄືນມາມືດທຶມແລ້ວໄປແລ້ວ ຢ້ານຝົນຢ້ານລົມ. ງົມໄປ ລາງເທື່ອກໍຫຼານແລ້ວຈູງໄປໃສ່ເຮືອນນ້ອງສາວນີ້ ນ້ອງສາວລອຍນີ້. ໂດຍ. ນີ້ແຫຼະເພິ່ນ ໂອ້ຍ ບໍ່ໃຫ້ກໍນຳອອກ ກໍໄດ້ວ່າທຸກ ຫາເຮືອນທີ່ຊົນກໍບໍ່ ຢ່າມັນຊຸດອັນນີ້ແມ່ຢູ່ດອກ. ໂອ້ຍ ຄິດມາມັນແຄ້ນໂລດເນາະຕູ້ເນາະ. ບໍ່ໄດ້ຈະພາໃຫ້ຫຼາຍເນາະ ລູກຫຼານໃຫ້ນຳ. ເອົາມາຫາແມ່ຕູ້ເພິ່ນຕະບິດຕະບໍພີ່ນ້ອງເນາະ ກະແມ່ຕູ້ເພິ່ນເວົ້າມາກໍຄ້ອຍນຳແຫຼະພີ່ນ້ອງ ຕະກີ້ເນາະ. ຄົນ ເຖົ້າ ແລ້ວຈິດຈັ່ງອອກຂຶ້ນມາ ອີ່ນາ ອີ່ແມ່ມີແຕ່ໄຫ້ນຳ ແມ່ມັນກໍໄຫ້ນຳ. ເຂົາກໍບໍ່ຕິແຫຼະຄົນເຖົ້າ ຈັກໜ້ອຍຈົ່ມຮອດຫຼານຜູ້ເຖົ້າກວ່ານີ້ ໄດ້ກິນກໍບໍ່ໄດ້ກິນຈັກໜ້ອຍ ໄດ້ກິນກໍບໍ່ໄດ້ກິນ. ລືມເດ້ ລືມໜ້າລືມຫຼັງ ຈັກລືມໄປແລ້ວ. ອາບນ້ຳອາບໃນກໍຢ່າຮອດອາຍຜູ້ເພິ່ນວ່າ. ໂອ້ໂກຍ ຫາກໜາວປານໃດກໍບໍ່ໄດ້ລູດອາບນ້ຳນະ. ຄັນບໍ່ອາບແລ້ວຈັກເປັນຫຍັງ ນອນບໍ່ຫຼັບເນາະ ນອນບໍ່ຫຼັບເລີຍ. ໜາວປານໃດກໍອາບ. ອັນເຖົ້າເຫີນຢູ່ຊຸດນັ້ນ ເດືອນໜຶ່ງບໍ່ອາບເທື່ອໜຶ່ງ ໄດ້ຈັ່ງຢູ່ໄດ້. ເພິ່ນຜູ້ເຄີຍ ບໍ່ອາບກໍຢູ່ໄດ້. ມັນກະຄວາມເຄີຍເດ້ ຄືກັນກັບ ເຖົ້າຫຍັງ ຊິເວົ້າໃຫ້ຟັງ ເມຍໃຫຍ່ ເມຍໃຫຍ່ແມ່ນີ້. ຜົວເພິ່ນນັ້ນແຕ່ຍັງເປັນສາວ ເຮົາຊິເດັກສາວ ທາງອີ່ແມ່ນີ້ມັກ ມາແລ້ວເພິ່ນຍັງມາຄືນມາໄດ້ອີກ ຜົວຄັນໄດ້ໝູ່ມັກບໍ່ແລ້ວບໍ່ໂທ. ບໍ່ໄດ້ເປັນສາວ ຕາຍ ໝູ່ເພິ່ນເປັນກອງຮ້ອນປືນຢູ່ໃນບ່າ. ນິ່ງແນນໃຜມັນເນາະ. ໂດຍ. ນີ້ແຫຼະ ເພິ່ນມາຕາຍຢູ່ໃນແມ່ນະ ບໍ່ໄດ້ເຈັບໄດ້ໄຂ້ ເວົ້າກັນມາ ເວົ້າຍາມໜາວໄດ້ຜິງໄຟ ດັງໄຟ ແມ່ນໄປມັນພີ່ນ້ອງເອີຍ. ເອົາ ມີແຕ່ວ່າຄລິບກະມັນຍືດມັນຍາວແຫຼະພີ່ນ້ອງເນາະ ກະຊິນັ່ງສອນພື້ນສອນແຜ່ນກັບແມ່ຕູ້ເພິ່ນນີ້ແຫຼະພີ່ນ້ອງເນາະ ແຕ່ວ່າຄືຊິໄດ້ຈົບຄລິບກ່ອນພີ່ນ້ອງເນາະ ຖ້າວ່າຊິໂອ້ລົມກັນເລື້ອຍໆ ມັນກະຫວຍດົນເລີຍເນາະ. ມີແຕ່ວ່າແມ່ຕູ້ກະຢູ່ດີມີແຮງເດີ. ກະຮັກແພງຄືເກົ່າຫັ້ນແຫຼະ. ສາທຸ ລູກເອີຍ ມັນໃຫ້ຍືນໃຫ້ຍາວໃຫ້ມີ. ໂດຍ ໂດຍເນາະ ເອົາ ມາໄດ້ກໍ ໂດຍ ໂດຍ ບໍ່ໄດ້ຫຍັງກໍແບກໃຫ້ເຫັນໜ້າ ເນາະ ກະເອົາ ພີ່ນ້ອງ ນັ່ງໂອ້ລົມ ນັ່ງເວົ້າ ນັ່ງຫຼິ້ນນຳແມ່ຕູ້ເພິ່ນກ່ອນ ເພາະວ່າຍັງຫຼາຍຄົນຢູ່ເນາະ ມາມື້ນີ້ກະຕ່າງນັ່ງຖ້ານັ່ງຫົວເພິ່ນ ພີ່ນ້ອງເອີຍ ຢູ່ນີ້ລະມັນເຢັນແດ່ ພື້ນຕາລ່າງເລີຍເນາະ. ຕາລ່າງ ແຕ່ກຶ່ງກາງລົງມານີ້ບໍ່ແຮງເດ້ເນາະ. ໂອເຄ ພີ່ນ້ອງເອີຍເນາະ ສະບາຍດີເດີ ພີ່ນ້ອງເດີ ບາຍບາຍ.